ໄຮໄລຂອງຄລິບນີ້ຄືສະກິນປືນ ໄອດີນີ້ມີສະກິນປືນໂຄດເຍອະເລີຍ ໜຶ່ງກະບອກ ສອງກະບອກ ສາມກະບອກ ສີ່ກະບອກ ຫ້າກະບອກ ໄຮໄລ. ເອົາລະເນາະ ມາພົບກັບຂ້ອຍອີກຄັ້ງເນາະ ເຊິ່ງມາພົບກັບຂ້ອຍ ບຸນຄຳ ຄຳຕຸກເນາະ ພົບໃນຊ່ອງນີ້ແຫຼະເນາະ. ເຊິ່ງມື້ນີ້ເຮົາຊິມາຂາຍໄອດີເກມເນາະ. ໂອ້ໂຫ ທ່າເຕັ້ນໂຄດເທ່ ໂອ້ໂຫ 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 ຍັນສອງນິ້ວ ຢອງໆ ຢອງໆ ໂອ້ໂຫ ໂອ້ໂຫ ກະໂປງກໍເປີດແທ້ ໂອ້ໂຫ ໄດມອນ 4 ເນາະ. ເຊິ່ງໄອດີນີ້ມັນຢູ່ໄດມອນ 4 ໄລ 1001 ເນາະ 1111 ແມ່ນບໍ່? ແລ້ວກໍຊີຊັນມັນກໍເລື່ອນຫຼາຍເຕີບແລ້ວນີ້ ອັນເລື່ອນຂັ້ນຊີຊັນນັ້ນ. ດຽວຄະແນນມັນໄດ້ຢູ່ປະມານ 3119 ເນາະ ດີດອີກໜ້ອຍໜຶ່ງກໍຂຶ້ນຮີໂຣອິກເນາະ ຂຶ້ນແຕ່ຕົກມາແລ້ວເນາະ. ເບິ່ງສະກໍຄິວ ໂອ້ໂຫ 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 ເບິ່ງແຕ້ມ ແຕ້ມ ແຕ້ມ ໂອ້ໂຫ ດຽວເບິ່ງແມ່ນຫຍັງວະ ດຽວຄິດກ່ອນ ຄິດກ່ອນ ລືມ. ກໍໝົດ ໄປເບິ່ງແຕ້ມຄູນ 2 ໝົດເນາະ ມັນໝົດ ມັນໝົດ ບໍ່ມີ ມັນໃສ່ໝົດແລ້ວເນາະ ແຕ້ມຄູນ 2 ນີ້ນະ. ດຽວໄປເບິ່ງຫຍັງຕໍ່ອີກວະ ດຽວກົດອອກແລ້ວ ໄປເບິ່ງຕົວລະຄອນບໍ? ດຽວ ຕົວລະຄອນນີ້ແຫຼະເນາະ ເບິ່ງຕົວລະຄອນ ເບິ່ງ ມັນລາວມີຢູ່ໃສ 3 5 10 10 ໂຕ ແລ້ວກໍມີຫຍັງອີກວະ ລາວປົດສະກິນແມ່ນຫ້າຄົນເນາະ ລິງກັບຫຍັງ ບໍ່ຊ່າງວ່ານະ ລິງ ເຄນດີ້ ແລ້ວກໍແມັກຊິມ ແລ້ວກໍອັນແອນດຣູ ແລ້ວກໍແມ່ນຫຍັງ ອັນຈັບລູກຊອງແລ້ວແລ່ນໄວນະ ແມ່ນຫຍັງ ຄລໍດີນວະ. ລາວມີຫ້າຕົວລະຄອນເນາະ ທີ່ວ່າປົດລັອກຫ້າອັນນະ ສາມອັນເນາະ ປົດລັອກສາມອັນ ມີສາມໂຕ ມີຫ້າຕົວລະຄອນ. ແລ້ວກໍ ດຽວໄປເບິ່ງຊຸດເບິ່ງ ດຽວໄປເບິ່ງອັນແຕ້ມນີ້ກ່ອນເນາະ ແຕ້ມອັນນີ້ມີໜຶ່ງໃບເນາະ ເບິ່ງຊຸດເບິ່ງວ່າຊິມີຫຍັງໂຫດວະ ຊຸດ ໂອ້ໂຫ ໜຶ່ງອັນ ຫຼາຍເຕີບໄດ໋ຊຸດກໍ ໜຶ່ງ ສອງ ສາມ ອັນນີ້ຖ້າວ່າເຕີມນະ ໝົດເປັນຫ້າຫົກແສນແລ້ວເນາະ ເຕີມກ່ອນຊິໄດ້ນະ ຖ້າວ່າເຕີມໄດ໋. ແຕ່ວ່າອັນນີ້ກໍເຕີມຫຼາຍຢູ່ ເຕີມຢູ່ປະມານ ອັນນີ້ດວງດີແລ້ວກໍເຕີມຢູ່ປະມານ 3 ແສນ 3 ແສນ 4 ແສນນີ້ແຫຼະ. ຖ້າຜູ້ໃດຫຼິ້ນຟຣີຟາຍ ຜູ້ນັ້ນກໍຊິຮູ້ເນາະວ່າ ອັນເຕີມເກມມັນຕ້ອງສ່ຽງໂຊກປານໃດ ຈຶ່ງຊິໄດ້ອັນແມ່ນ ອັນສະກິນປືນ ຫຼືວ່າຊຸດແຕ່ງຕົວງາມໆ ຈັ່ງນີ້ມານະ ມັນເສຍເພັດໂຄດຫຼາຍເດີ ເສຍເງິນຫຼາຍເຕີບເດ້. ຜູ້ໃດຫຼິ້ນຟຣີຟາຍມັນໜ້າຈະຮູ້ເນາະ. ເບິ່ງຊຸດນີ້ມາ ໂອ້ໂຫ ໂຄດຄຸ້ມ ໂຄດຄຸ້ມ ຊຸດໂຄດສວຍ ຊຸດສວຍ ສວຍພີ່ສວຍ ງາມເຕີບ ງາມເຕີບ. ເບິ່ງແມ ເບິ່ງແມ ໂອ້ໂຫ ເບິ່ງທ່ານ ຊຸດໃດກໍງາມໝົດ. ເລື່ອນ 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 ໂອ້ໂຫ ນົມ ດູນົມມັນ ດູນົມມັນ. ໂອ້ໂຫ ເສື້ອນີ້ຄັກເລີຍ ເສື້ອນີ້ ເສື້ອມັນຫຍັງ ເສື້ອຫ້ອຍເນາະ ອັນນີ້ເຂົາເຈົ້າເອີ້ນ ແມ່ນລະຕິ. ດຽວເບິ່ງຊົງເບິ່ງ ມີຊົງຫຼາຍເຕີບເດ້ ຊົງກໍມີຊົງໄລ່ແດ່ ມີຊົງແຕ່ງກິນ ຄົວກິນແດ່ເນາະ ແລ້ວກໍມີຊົງ ມີຫຍັງວະນີ້ ຊົງອະໄລທຳໄມ. ຊຸດນີ້ຄັກເລີຍ ນຸ່ງຊຸດຈັ່ງນີ້ ເບິ່ງແມ ນຸ່ງເສື້ອ ເສື້ອ ມີຫຍັງ ເສື້ອຫ້ອຍ ນຸ່ງກະໂປງໃສ່ ໂອ້ໂຫ ໂຄດງາມ ໂຄດງາມ ບອກເລີຍ ບອກເລີຍ ໂຄດງາມ. ເບິ່ງເກີບ ເກີບກໍມີຫຼາຍເຕີບເດ້ ເກີບກໍເບິ່ງ ມີຈັກຄູ່ວະ ດຽວນັບ ນັບ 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 ເອົ້າ ນັບບໍ່ອອກ ມີຫຼາຍເຕີບແຫຼະ ຮູ້ແຕ່ວ່າມັນມີຫຼາຍເຕີບ. ຊຸດກໍມີຢູ່ສີ່ຊຸດເນາະ ຊຸດອັນລຽນກັນຈັ່ງນີ້. ເບິ່ງແມ ຊຸດນາງຟ້າ ໂອ້ໂຫ ຂ້ອຍມັກ ຜົມຊອບກິນເຫັດນາງຟ້າ. ຊຸດຊ້າງນ້ອຍ ຢຳໆ ຊ້າງນ້ອຍ ໄປ ດຽວໄປເພີ່ມສຽງແປັບໜຶ່ງ. ເບິ່ງຕົວລະຄອນຊາຍເບິ່ງເນາະ ວ່າມັນຊິມີຊຸດແມ່ນຫຍັງມາ ຊຸດແມ່ນຫຍັງເຂົ້າມາ. ກໍໝວກອັນນີ້ເນາະ ໂອ້ໂຫ ໝວກປາສະຫຼາມປະນີ້ ຫົວກວາງ ແລ້ວກໍມີຫຼາຍເຕີບເລີຍ. ນີ້ຊຸດແກ້ເສື້ອກໍມີ ໂຄດເທ່ ໂຄດເທ່ ບອກເລີຍວ່າໂຄດເທ່ ດູ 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 ໂຄດເທ່. ແລ້ວກໍແມ່ນຫຍັງ ພາດປາກເນາະ ພາດປາກດຳ ໂຫ ມັນເປັນຊຸດຜ້າປາກອັນນີ້ເນາະ ໂຄດງາມ. ໂອ້ໂຫ ຊຸດນີ້ກໍງາມເຕີບ. ໂອ້ໂຫ ໂອ້ໂຫ ໝວກຫົວ ອ້າວ ໝວກເນາະ ໝວກ ໝວກ ໂຄດງາມ ງາມເກີນ. ດຽວເບິ່ງ ເລື່ອນເບິ່ງ ມີຫຼາຍເຕີບເດ້. ອັນນີ້ກໍມີຫຼາຍເຕີບເນາະ ເສື້ອກໍມີຫຼາຍ ຊົງຊຸດແຕ່ງຕົວນັ້ນນະ ຊົງເສື້ອກໍມີຫຼາຍເຕີບ. ເລື່ອນ ເລື່ອນເບິ່ງ ນີ້ຊຸດແກ້ເສື້ອ ມີເອຟເຟັກອີກ. ຊຸດແກ້ເສື້ອຄືຈະມີສອງອັນນະ ສອງໂຕເນາະ ນີ້ ມີສອງໂຕ. ເສື້ອເຫຼືອງນີ້ກໍເທ່ໄດ໋ ແຕ່ວ່າເສຍດາຍມັນບໍ່ຊ້ອນເກາະ. ບໍ່ແມ່ນນະ ເສື້ອເຫຼືອງນີ້ຄັກເດ້. ດຽວເບິ່ງຊົງ ຊົງກໍຫຼາຍເຕີບ ຊົງກໍຫຼາຍພໍສົມຄວນເດີລະ. ອັນນີ້ກໍ ໂອ້ໂຫ ເກີບແຕະກໍມີ ເກີບອີແຕະກໍມີ ໂຄດເທ່. ກໍຊຸດຊ້າງນ້ອຍ ຢ້ຳໆ ຊ້າງນ້ອຍ. ດຽວເບິ່ງແຄັກຕັນ ມີແຄັກ ບໍ່ແມ່ນ ນີ້ໝາກແມວ ອິຊິຕັນຫັ້ນມີຫົກແກ່ນ ແລ້ວກໍບັດແດງມີອັນນັ້ນ ແລ້ວກໍມີຫຍັງ 26 ອັນ ໝາກດາວ ແຕ່ມີມັນ 15,000 ແລ້ວກໍອີ່ຫຍັງ ບັດຄູນ ບັດຫຼຸດລາຄາກໍມີຫຼາຍເຕີບເນາະ ມີບັກຫຼາຍໆໃບ. ບັດຫຼຸດລາຄາມີຢູ່ 18 ໃບເນາະ ອັນຊື້ຮອດ 500 ເພັດຫັ້ນ ຫຼຸດມາເປັນອີ່ຫຍັງ 500 ເພັດຫຼຸດມາເປັນ 400 ເພັດ ມັນມີ 16 ໃບເນາະ. ແລ້ວກໍມີຫຍັງ ເບິ່ງ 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 ໂອ້ໂຫ ຢູ່ແຄນເລເວວ 4 ອີກເດ້ ອັນນີ້ ແຄນເລເວວ 4 ອີກ ແຄນເລເວວ 4 ເດີ ເລເວວ 4. ແລ້ວກໍໃສ່ ຊິໄປເບິ່ງຫຍັງອີກວະ? ເລື່ອນເບິ່ງເນາະ ກົດອອກກ່ອນລະ. ເຮົາຊິໄປເບິ່ງສັດລ້ຽງເບິ່ງເນາະ ສັດລ້ຽງມີຈັກໂຕອະ? ສັດລ້ຽງນະ ມີສອງໂຕເນາະ ສັດລ້ຽງສອງໂຕ ແລ້ວກໍໝາປ່າແດ່ໂຕໜຶ່ງ ແລ້ວກໍແມວໂຕໜຶ່ງເນາະ ໝາໂຕໜຶ່ງ ແມວໂຕໜຶ່ງ. ດຽວເບິ່ງ ເບິ່ງມີຫຍັງວະ ສະກິນເນາະ ມີສາມອັນເດ້ ສະກິນມີສາມອັນພີ້ ໜຶ່ງ ສອງ ສາມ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  ສາມອັນສະກິນເນາະ. ດຽວໄປເບິ່ງໄຮໄລຂອງຄລິບນີ້ເນາະ. ລາວເລີ່ມຫຼິ້ນເກມ ອັນນີ້ ຫຼິ້ນເກມນີ້ຕັ້ງແຕ່ຊີຊັນ 5 ເນາະ ຊີຊັນ 5 ຂຶ້ນຮີໂຣອິກທຸກຊີຊັນນະ ຮີໂຣອິກຊີຊັນ 9 ກໍຂຶ້ນ ຊີຊັນ 10 ກໍຂຶ້ນ ແລ້ວກໍ 11 ກໍຂຶ້ນ ແລ້ວກໍ 12 ຍັງບໍ່ໄດ້ຂຶ້ນເທື່ອເນາະ 12 ນີ້ນະ ຊີຊັນ 12 ຍັງບໍ່ຂຶ້ນເທື່ອ. ແລ້ວກໍດຽວຮູບປົກກໍມີຫຼາຍເຕີບ ກະເປົາກໍມີຢູ່ ໃສ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ປະມານ 20 ອັນເນາະ 20 ອັນສະກິນ. ແລ້ວກໍອັນນີ້ມີຢູ່ 12 ກ່ອງ 12 ສະກິນເນາະ ກ່ອງດວງໃຈນະ. ອັນແອບອດມີບັກຫຼາຍໆນະ ຫຼາຍເຕີບນະ ແອບອດນະ ແມ່ນສະເກັດເນາະ ສະເກັດບອດເນາະ. ແລ້ວກໍສະກິນປືນນະ ສະກິນປືນໜຶ່ງອັນ ໜຶ່ງກະບອກ ສອງກະບອກ ສາມກະບອກ ສີ່ກະບອກ ຫ້າກະບອກ ຫ້າກະບອກ ຫົກກະບອກ ເຈັດກະບອກ ແປດກະບອກ ເກົ້າກະບອກ 10 ກະບອກ 10 ກະບອກ 11 ກະບອກ 12 ກະບອກ 13 14 ກະບອກ ແລ້ວກໍກະທະ 10 ກະທະ ແລ້ວກໍມີດນີ້ ໂອ້ໂຫ ມີດປາສະຫຼາມອີກເດ້ ເບິ່ງແມ ໂອ້ ໂຄດເທ່. ຝາມັດຖາວອນ ໂອ້ໂຫ ຝາມັດນີ້ ຕອນຂ້ອຍອັນໝູນຫັ້ນ ຂ້ອຍໝົດເງິນໄປບັກຫຼາຍໆເດ້ ໝົດປະມານ 7-8 ແສນເດ້ ຊື້ສຸ່ມນະ ໂຄດໝົດຫຼາຍເລີຍ ຝາມັດນີ້ ດິນສຸ່ມບໍ່ເຄີຍອອກຈັກເທື່ອນະ. ອັນນີ້ຂ້ອຍ ຕາມຂ້ອຍຄິດນະ ອັນນີ້ຖືວ່າຄຸ້ມທີ່ສຸດແລ້ວໄດ໋ ໄອດີເກມນີ້ ເພາະວ່າສະກິນປືນມັນມາພຽບແບບນີ້ ຄຸ້ມສຸດຍອດແລ້ວ. ດຽວໄປເບິ່ງທ່າທາງ ທ່າທາງມີຢູ່ໜຶ່ງອັນ ສອງອັນ ສາມອັນ ສີ່ອັນ ຫ້າອັນ ຫົກອັນ ເຈັດອັນ ແປດອັນ ເກົ້າອັນ 10 ອັນ 11 ອັນເນາະ. ໂອ້ໂຫ ໂຄດຫຼາຍ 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 ໂຄດເຍອະເລີຍ. ຂ້ອຍວ່າໄອດີນີ້ຄຸ້ມທີ່ສຸດແລ້ວ ຖ້າວ່າອັນຂ້ອຍໄອດີ ຂະໜາດໄອດີຂອງຂ້ອຍຫຼິ້ນນະ ມັນຍັງບໍ່ສ່ຳນີ້ໄດ໋ ມັນຍັງອັນກາກກວ່ານີ້ຊ້ຳ. ແຕ່ວ່າເຕີມຫຼາຍເຕີບແລ້ວ ໄອດີເກມຂອງຂ້ອຍກໍ ແຕ່ວ່າອັນນີ້ໄອດີຂອງໄອດີນ້ອງຊາຍເນາະ ເຊິ່ງມັນຊິຂາຍແທ້ໆລະ ບໍ່ໂກງແນ່ນອນ 100% ເນາະ. ຖ້າວ່າໂກງ ຕິດຕໍ່ກັບມາໄດ້ເນາະ ເອົາ ຍິນດີຄືນເງິນ ຫຼືວ່າຈະຄືນເງິນໃຫ້ກໍໄດ້ແຫຼະ. ແລ້ວກໍ ເບິ່ງຫຍັງ ເບິ່ງ ດຽວ ລືມເບິ່ງບັດສ້າງຫ້ອງເນາະ ບັດສ້າງຫ້ອງກໍໜ້າຈະມີຢູ່ເດ້ ບັດສ້າງຫ້ອງນະ ດຽວ ລືມ ອ້າວ ເຂົາເຈົ້າເບິ່ງຢູ່ບ່ອນໃດວະ? ອໍ ເບິ່ງຢູ່ບ່ອນໃດວະ? ບ່ອນແຕ່ງນີ້ ອໍ ສີ່ໃບເນາະ ບັດສ້າງຫ້ອງມີສີ່ໃບເດີ ສົນໃຈຕິດຕໍ່ໄດ້ເດີ. ບາຍບາຍ ຄລິບນີ້ນະ.